ສຸກສະບາຍດີເນາະ, ເຮົາມາຕໍ່ວິດີໂອກັນເລີຍເນາະ. ເຮົາໄປເບິ່ງຟັງຊັນຄ່າຮຽນເນາະ. ຄ່າຮຽນນີ້ຫຼັງຈາກພະນັກງານບັນຊີຂອງໂຮງຮຽນໄດ້ສ້າງຄ່າຮຽນຂຶ້ນມາໃຫ້ເຮົາແລ້ວ, ເຮົາຈະເຫັນລາຍການຄ່າຮຽນຢູ່ໃນນີ້ໄດ້ເລີຍເນາະ. ເຮົາກໍສາມາດເລືອກເບິ່ງຕາມປີໄດ້ເນາະ, ຕາມເດືອນໄດ້. ສົມມຸດວ່າເດືອນ 1 ເນາະ, ເຮົາມີຄ່າຮຽນເທົ່າໃດ, ເຮົາຄ້າງຈ່າຍບໍ່ເນາະ. ເດືອນ 2 ເດເນາະ, ຄ້າງຈ່າຍນີ້ມີເນາະ, ເດືອນ 2 ເນາະ, ຂອງໃຜຂອງໃຜເນາະ. ເດືອນ 3 ເດ ທີ່ວ່າເຮົາໄປທົດລອງສ້າງ ມັນຈະມີເນາະ, ປ.4 ນີ້ເນາະ. ນີ້ເນາະ, ຖ້າໃນກໍລະນີທີ່ເຮົາຢາກຊຳລະເນາະ, ໂຕທີ່ຄ້າງແຕ່ເດືອນ 1 ມາເນາະ, ສົມມຸດເຮົາ ອັນນີ້ບໍ່ຄ້າງເນາະ, ເດືອນ 2 ມີບໍ່? ນີ້ຄ້າງເນາະ, ຕົວຢ່າງວ່າ 749,000 ນີ້ເນາະ. ອັນນີ້ເປັນຂໍ້ມູນຕົວຢ່າງນະ, ເຮົາຢາກຊຳລະກໍຕິກເຂົ້າໄປເນາະ, ເຮົາກໍເບິ່ງລາຍລະອຽດໄດ້ເນາະ. ເຮົາຢາກຊຳລະກໍກົດໄມ້ບວກຂຶ້ນມາເລີຍເນາະ, ໝາຍເຫດເນາະ. ເຮົາຈະຂຽນແນວໃດໃສ່ກໍໄດ້ເນາະ, ແລ້ວແຕ່ເຮົາເລື່ອງໝາຍເຫດນີ້ ຂໍ້ມູນເຮົານະ. ຄ່າຮຽນເດີ ສົມມຸດ ແລ້ວແຕ່ເຮົາຂຽນໃສ່ເນາະ. ຫຼັງຈາກເຮົາຂຽນແລ້ວກໍຖັດຕໍ່ໄປເນາະ. ຖັດຕໍ່ໄປຈະຂຶ້ນ QR code ຂອງທະນາຄານ, ເຊິ່ງວ່າ QR code ນີ້ຈະເປັນ QR code ຂອງເຈົ້າຂອງໂຮງຮຽນເລີຍເນາະ. ທ່ານສາມາດດາວໂຫຼດເອົາໄດ້ເນາະ, ເພື່ອວ່າໄປເຂົ້າແອັບຂອງທະນາຄານທີ່ພວກທ່ານໃຊ້ຢູ່ເນາະ, ຈະໃຊ້ BCL ຫຼືວ່າທະນາຄານອື່ນ LDB JDB ເນາະ ST ຫຍັງຕ່າງໆກໍໄດ້ເນາະ, ຫຼືທ່ານຈະເອົາອີກໜ່ວຍມາສະແກນເລີຍເພື່ອຊຳລະເນາະ. ຫຼັງຈາກນັ້ນກໍກົດເນາະ ຖ້າການຊຳລະນີ້ເນາະ. ຫຼັງຈາກເງິນທີ່ຖືກໂອນຕັດໄປແລ້ວ ຖືວ່າການຊຳລະນັ້ນກໍຖືວ່າສຳເລັດເນາະ. ເຮົາສາມາດມາເບິ່ງປະຫວັດການຊຳລະໄດ້ເນາະ. ໃນທີ່ນີ້ເນາະ ເຮົາກໍເລືອກເບິ່ງ ສະຖານະມັນຈະປ່ຽນແປງເລີຍເນາະ ຖ້າເວລາເຮົາຊຳລະຕົວຈິງເນາະ. ແຕ່ໃນທີ່ນີ້ຂ້າພະເຈົ້າຈະບໍ່ໄດ້ກົດເນາະ ເພາະວ່າມັນຈະໂອນເງິນຕົວຈິງເລີຍເນາະ. ສະນັ້ນ ຕົວຢ່າງຄືເບິ່ງເດືອນ 1 ນີ້ເນາະ ຍອດຄ້າງຊຳລະຈະເປັນສູນແບບນີ້ເລີຍເນາະ. ວິທີການຊຳລະຄ່າຮຽນກໍແນວນັ້ນເນາະ ງ່າຍໆເນາະ. ແລ້ວພວກເຮົາກໍຕິດຕາມໄດ້ເລີຍວ່າຊຳລະຫຼືຍັງ ອີ່ຫຍັງຕ່າງໆເນາະ. ເຈົ້າ ຂໍຂອບໃຈ.